ຊຸມປີ 1960 ເຖິງ 1970 ຖືກແຕ່ງຕັ້ງໃຫ້ໄປເຮັດວຽກງານຢູ່ສະໜາມບິນວັດໄຕ ເພື່ອເກັບກຳເອົາການເຄື່ອນໄຫວຂອງພວກສັດຕູ. ພາຍຫຼັງມີສັນຍາວຽງຈັນລະຫວ່າງແນວລາວຮັກຊາດ ແລະ ຝ່າຍວຽງຈັນ, ຂັ້ນເທິງໄດ້ມອບໝາຍໃຫ້ລົງຂົນຂວາຍປະຊາຊົນຕາແສງນ້ຳກ້ຽງ ເພື່ອຄັດຄ້ານທະຫານຮຸ່ນວຽງຈັນ ທີ່ລະເມີດສັນຍາຢູ່ດ່ານສູງນາຍາງ, ປຸກລະດົມປະຊາຊົນເຂົ້າຮ່ວມປະທ້ວງຍຶດອຳນາດຢູ່ຂັ້ນເມືອງ, ຂັ້ນນະຄອນຫຼວງວຽງຈັນໃນປີ 1975. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍແລ້ວ, ເພິ່ນໄດ້ຮັບການແຕ່ງຕັ້ງເປັນປະທານຕາແສງນ້ຳກ້ຽງ ຈົນເຖິງປີ 1991. ລັດຖະທຳມະນູນສະບັບທຳອິດໄດ້ກຳນົດບໍ່ໃຫ້ມີຕາແສງ, ໃຫ້ບ້ານຂຶ້ນກັບເມືອງໂດຍກົງ. ສຳລັບວຽກພັກ, ເພິ່ນກໍໄດ້ເຂົ້າເປັນສະມາຊິກພັກສຳລອງປີ 1980, ສົມບູນປີ 1982. ເພິ່ນເຄີຍມີຕຳແໜ່ງພັກ ເຊັ່ນ ເປັນເລຂາພັກຕາແສງ, ເປັນເລຂາໜ່ວຍພັກບ້ານຫຼາຍສະໄໝ, ເປັນປະທານທີ່ປຶກສາບ້ານ ແລະ ອື່ນໆ. ເຖິງຈະໄດ້ຮັບໜ້າທີ່ຕຳແໜ່ງໃດກໍຕາມ, ເພິ່ນໄດ້ພະຍາຍາມທຸ່ມເທສະຕິປັນຍາຢ່າງບໍ່ຮູ້ອິດຮູ້ເມື່ອຍ, ເຮັດສຳເລັດໜ້າທີ່ທີ່ຊາດ ແລະ ປະຊາຊົນມອບໝາຍໃຫ້. ຍາມໃດເພິ່ນກໍເຕົ້າໂຮມຄວາມສາມັກຄີເປັນປຶກແຜ່ນແໜ້ນໜາກັບໝູ່ຄະນະ ແລະ ປະຊາຊົນ, ມີຈິດໃຈໂອບເອື້ອອາລີ, ເອື້ອເຟື້ອເຜື່ອແຜ່, ມີສິນລະທຳ ແລະ ຄຸນນະທຳ. ເພິ່ນໄດ້ຮັບຄວາມເຊື່ອໝັ້ນ, ຄວາມຮັກແພງຈາກປະຊາຊົນຢ່າງກວ້າງຂວາງ. ບັນດາສະຫາຍ, ເພິ່ນໄດ້ຮັບການຍ້ອງຍໍຂອງຂັ້ນເທິງ ເຊັ່ນ ຫຼຽນໄຊຊະນະເລີດຊັ້ນໜຶ່ງ ໜຶ່ງຫຼຽນ, ຫຼຽນກາລະນຶກສອງຫຼຽນເນາະ, ແລ້ວກໍຫຼຽນໄຊແຮງງານຊັ້ນສາມໜຶ່ງຫຼຽນ. ບັນດາທ່ານ ບັນດາສະຫາຍທີ່ນັບຖືຮັກແພງ, ກົດເກນຂອງທຳມະຊາດຂອງມະນຸດ, ອາຍຸສັງຂານບໍ່ທ່ຽງໝັ້ນ, ຄົນເຮົາມີເກີດແກ່ເຈັບຕາຍຢ່າງຫຼີກລ່ຽງບໍ່ໄດ້. ນັບແຕ່ຕົ້ນປີ 2016 ເພິ່ນໄດ້ລົ້ມປ່ວຍເປັນໄລຍະໆ ດ້ວຍໂລກຊະລາ. ຄອບຄົວລູກເຕົ້າ, ການຈັດຕັ້ງແພດໝໍບໍ່ໄດ້ເອົາໃຈໃສ່ປິ່ນປົວເບິ່ງແຍງຢ່າງຈົດຈ່ໍ, ແຕ່ກໍບໍ່ສາມາດຊ່ວງເຊົາໄດ້. ມາຮອດເວລາ 5 ໂມງແລງຂອງວັນທີ 3 ເດືອນ 8 2016 ເພິ່ນໄດ້ສິ້ນລົມຫາຍໃຈ ແລະ ຈາກພວກເຮົາໄປຢ່າງບໍ່ມີວັນຫວນຄືນມາ.